ນະໂມ ຕັດສະຖຸ ສຸຂະຕັດສະ ຂໍນອບນ້ອມແດ່ພະສຸຄົດເຈົ້າ ຜູ້ໄປແລ້ວດ້ວຍດີ ຜູ້ຮູ້ໂລກຢ່າງແຈ່ມແຈ້ງ ຍັງເປັນທີ່ເພິ່ງຂອງໂລກທັງສາມ. ຂໍນອບນ້ອມແດ່ຄຸນພະທຳແຫ່ງອົງສຳມາສຳພຸດທະເຈົ້າ ທີ່ຊົງຕັດໄວ້ແລ້ວ ອັນເປັນສັນທິດຖິໂກ ຄືເປັນສິ່ງທີ່ຜູ້ສຶກສາ ແລະ ປະຕິບັດຕ້ອງເຫັນໄດ້ດ້ວຍຕົນເອງ. ອະກາລິໂກ ເປັນສິ່ງທີ່ບໍ່ຈຳກັດການເວລາທີ່ປະຕິບັດ ທີ່ຈະຝຶກຝົນຫຼໍ່ຫຼອມກາຍ ແລະ ໃຈຂອງຕົນ ໃຫ້ເປັນຄົນບໍລິສຸດຜຸດຜ່ອງ ໃຫ້ເປັນຄົນໄປສູ່ສຸຄະຕິໃນປັດຈຸບັນ ຄືບໍ່ມີຄວາມເດືອດຮ້ອນ ບໍ່ມີຄວາມບຽດບຽນ ບໍ່ມີຄວາມລິດສະຍາອາຄາດ. ອັນນັ້ນເພິ່ນເອີ້ນວ່າ ອະຫັງ ອະເວໂຣ ໂຫມິ ຂໍຢ່າໃຫ້ຂ້າພະເຈົ້າມີເວນ. ການທີ່ບໍ່ມີເວນເກີດຂຶ້ນກໍຄື ອະກາລິໂກ ຄືປະຕິບັດທຳບໍ່ຈຳກັດການເວລາ ບໍ່ວ່າຊິຢູ່ນອກຢູ່ໃນ ຢູ່ໃນວັດໃນວາອາຮາມກໍດີ ຢູ່ບ້ານເຮືອນນຳຄອບນຳຄົວກໍດີ ຫຼືເດີນທາງໄປທີ່ໃດໆກໍດີ ເຮົາປະຕິບັດໃຫ້ມີຈິດໃຈເປັນທຳ ເປັນສິນຢູ່ສະເໝີ. ອັນນີ້ເພິ່ນເອີ້ນວ່າອະກາລິໂກ. ສ່ວນເອຫິປັດສິໂກ ຄືທຳທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງເຂົ້າມາເບິ່ງເອງເຖີດ. ທຳທີ່ພະພຸດທະເຈົ້າເພິ່ນຕັດໄວ້ດີແລ້ວ ຢາກເຫັນຢາກພໍ້ກໍຄືມາ. ໂອປະນະຍິໂກ ຄືນ້ອມເຂົ້າມາໄວ້ໃນກາຍໃນໃຈຂອງເຮົາ. ນ້ອມມາໃນກາຍກໍສຳລວມກາຍ ເປັນຄົນສະຫງຽມຂຽມຄົມ. ມາໃນວາຈາກໍເປັນຜູ້ເວົ້າຈາພາທີອັນຈົບງາມ ປີຍະວາຈາ ເພິ່ນເອີ້ນວ່າວາຈາສຸພາສິດ ຄັນເວົ້າດີເວົ້າມ່ວນ. ປັດຈັດຕັງ ເປັນສິ່ງທີ່ຮູ້ໄດ້ສະເພາະຕົນ. ເວທິຕະໂພ ວິນຍູຫິ ຮູ້ໄດ້ສະເພາະຜູ້ປະຕິບັດ ຜູ້ກະທຳບຳເພັນພຽນ ຄົນອື່ນບໍ່ເຫັນບໍ່ຮູ້. ແລະ ຄຸນພະສົງທີ່ເຮົາໄດ້ນ້ອມຂາບໄຫວ້ ໄດ້ຟັງລົດພະທຳມາເຖິງທຸກວັນນີ້ ກໍຄືພະສົງ ພະສັງຄະພີ ພະສັງຄະພາຕາ. ຄຳໜຶ່ງເພິ່ນກ່າວເອົາໄວ້ ພະສົງເປັນໄດ້ທັງພໍ່ ເປັນໄດ້ທັງແມ່ ເປັນໄດ້ທັງພີ່ສາວພີ່ຊາຍ ຄືທັງສອນ ທັງສັ່ງ ທັງນຳພາ. ພະພຸດທະເຈົ້າເປັນບິດາ ພະທຳມາເປັນມານດາ ເປັນບໍ່ເກີດກຸສົນຜົນບຸນ ຈຶ່ງຂໍນອບນ້ອມໄວ້ທີ່ສູງທີ່ຄວນ ເພື່ອເປັນການນ້ອມບູຊາແດ່ພະສຳມາສຳພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ຄືພະລັດຕະນະໄຕ. ນະເວລານີ້ ຈະຂໍໂອກາດອັນດີອັນງາມຂອງສາທຸຊົນທ່ານທັງຫຼາຍ ທີ່ໄດ້ມາປະຊຸມກັນໃນທີ່ນີ້ ຈະຂໍຍ່າງຍົກເອົາສັດຈະທຳກ່ຽວກັບເລື່ອງການດຳເນີນໄປສູ່ສຸຄະຕິ ຄືຄວາມເປັນສຸກ ບໍ່ວ່າຈະເປັນສົມບັດມະນຸດ ຫຼື ມະນຸດສົມບັດ ສົມບັດສະຫວັນ ຫຼື ສົມບັດສະຫວັນ ຫຼື ສະຫວັນສົມບັດ ນິບພານສົມບັດ ຫຼື ສົມບັດນິບພານ ຄືມັນຕ້ອງປະກອບໄປດ້ວຍໃນໂລກມະນຸດ ຊິໄດ້ເປັນມະນຸດຕໍ່ໄປ ກໍໄດ້ອາໄສສົມບັດຂອງມະນຸດ ບໍ່ແຕກຕ່າງກັນຫຍັງກັບການຕໍ່ໄກ່ກໍໄດ້ເອົາໄກ່ໄປຕໍ່, ຕໍ່ນົກກໍໄດ້ເອົານົກໄປຕໍ່, ແຕ່ນົກມັນກໍມີຫຼາຍຊະນິດ, ຄັນຕໍ່ນົກເຂົາ ຊິເອົານົກຂຸມໄປຕໍ່ມັນກໍບໍ່ເຂົ້າ. ນົກເຂົາມັນກໍຕ້ອງຕໍ່ເອົານົກເຂົາ, ນົກຂຸມມັນກໍຕໍ່ເອົານົກຂຸມ. ສັນໃດກໍສັນນັ້ນ, ການກະທຳຂອງເຮົາມີຄຸນນະສົມບັດຢູ່ທີ່ໃດ? ຢູ່ທີ່ສົມບັດຂອງມະນຸດກໍໄດ້ມະນຸດສົມບັດ, ຢູ່ທີ່ສົມບັດຂອງສະຫວັນກໍໄດ້ສະຫວັນສົມບັດ, ຢູ່ທີ່ນິບພານສົມບັດ ຫຼື ສົມບັດຂອງນິບພານກໍໄດ້ນິບພານສົມບັດ. ນັ້ນຄືການກະທຳ, ຄືການສືບຕໍ່. ເອົາໄກ່ໄປຕໍ່ມັນກໍຍ່ອມໄດ້ໄກ່, ເອົານົກໄປຕໍ່ມັນກໍຍ່ອມໄດ້ນົກ, ເອົາຄົນໄປຕໍ່ຄົນມັນກໍໄດ້ຄົນ. ມັນເປັນຢູ່ຈັ່ງຊີ້ ຄືການສືບຕໍ່ ການທີ່ກະທຳບຳເພັນພຽນ ທີ່ອົງສຳມາສຳພຸດທະເຈົ້າຂອງເຮົາໄດ້ສະແດງທຳມະຈັກກັບປະວັດຕະນະສູດ ໃນວັນເສົາ 15 ຄ່ຳ ເດືອນ 8 ມື້ເພັງ ນັບຈາກວັນຕັດສະຮູ້ໄປແລ້ວໄດ້ 2 ເດືອນ ເພິ່ນຈຶ່ງໄດ້ສະແດງທຳມະຈັກກັບປະວັດຕະນະສູດ ຢູ່ປ່າອິສິປະຕະນະມະຄະລຶທາຍະວັນ ໃກ້ເມືອງພາລານະສີ. ໂຜດປັນຈະວັກຄີທັງຫ້າ ກໍຄືນັກບວດທັງຫ້ານັ້ນເອງ ທີ່ເຄີຍອຸປະຖຳຄ້ຳຊູ ໃນຄັ້ງເມື່ອພະໂພທິສັດຍັງທຳກາລະກິລິຍາ ທຳການຝຶກຝົນຫຼໍ່ຫຼອມ ຍັງບໍ່ທັນໄດ້ຕັດສະຮູ້ ຍັງສູ້ທົນທຸກຂະກິລິຍາ ໄປທຳການອົດທົນອົດກັ້ນ ຝຶກຝົນບຶກບືນ ເພື່ອຢາກເປັນຈອມໂລກ ແລະ ເພື່ອພົ້ນຈາກໂລກ ຄືໃຫ້ເປັນຊາດສຸດທ້າຍທີ່ເກີດຂຶ້ນມາ ຈະບໍ່ມີວຽນວ່າຍຕາຍເກີດ. ຝຶກຝົນພະຍາຍາມຢູ່ 6 ປີ ຈຶ່ງໄດ້ບັນລຸຜົນພະພຸດທະເຈົ້າຂອງເຮົາ ໄດ້ກຳເນີດເກີດຂຶ້ນມາເປັນພະໂພທິສັດໄດ້ 16 ປີ ແລະ ກໍໄດ້ແຕ່ງງານສົມລົດອະພິເສກໃຫ້ເປັນກະສັດຄອງລາດຢູ່ 13 ປີ ລວມແລ້ວເປັນ 29 ປີ. ຈາກນັ້ນຈຶ່ງອອກບັນພະຊາ ໃນເດືອນ 3 ມື້ເພັງວັນອາທິດ ອອກໄປເວລາທ່ຽງຄືນ ມື້ວັນແຮມ 1 ຄ່ຳເດືອນ 3 ວັນຈັນ ເປັນມື້ບັນພະຊາອຸປະສົມບົດ ຄືບວດກາຍ ການຊຳລະພະເກສາ ແລ້ວກໍເດີນທາງກະທຳບຳເພັນພຽນ ເພື່ອຫາສັດຈະທຳອັນແທ້ຈິງ, ຊອກຫາຄວາມເກີດ, ຄວາມແກ່, ຄວາມເຈັບ, ຄວາມຕາຍ, ຊອກຫາຫົນທາງທີ່ເປັນທຸກ, ຊອກຫາບໍ່ເກີດແຫ່ງທຸກ, ຊອກຫາຄວາມດັບແຫ່ງທຸກ, ຊອກຫາທາງດຳເນີນເພື່ອດັບທຸກໃຫ້ສະໜິດ. ທົນທຸກທໍລະມານຢູ່ບໍ່ແມ່ນໜ້ອຍ, ອົດເຂົ້າອົດນ້ຳ, ອົດຫຼັບອົດນອນ, ຈົນວ່າຮ່າງກາຍ ຫຼື ພະວໍລະກາຍສູບຜອມ, ພະໂລມາຫຼຸດລ່ວງ, ຄັນພື້ນບ້ານເຮົາວ່າຂົນໜາວ, ຂົນຕົວລູບໄປໃສລຸລ່ວງລົງ, ເພາະຄວາມອົດຄວາມຢາກ. ແຕ່ບໍ່ແມ່ນຢາກໃນທາງອະກຸສົນ, ຄືຢາກພົ້ນຈາກທຸກ, ຈຶ່ງໄດ້ທຳທຸກຂະກິລິຍາ, ອົດທົນບຳເພັນພຽນມາ, ເຫັນວ່າບໍ່ເປັນທາງອັນປະເສີດ. ແລ້ວເພິ່ນຈຶ່ງຄ່ອຍໄດ້ມາລະລຶກເຖິງເບື້ອງຫຼັງວ່າການເຂົ້າສູ່ອານາປານະສະຕິ ຄືພິຈາລະນາລົມຫາຍໃຈເຂົ້າອອກ, ທິຄັງວາ ຫາຍໃຈອອກຍາວກໍຮູ້, ຫາຍໃຈເຂົ້າຍາວກໍຮູ້, ລັດສັງວາ ຫາຍໃຈເຂົ້າສັ້ນກໍຮູ້ ຫາຍໃຈອອກສັ້ນກໍຮູ້ ກະທຳຢູ່ຢ່າງນີ້ ຈົນເປັນວິຫາລະທຳ ຢູ່ໄດ້ ແລ້ວກໍເລີຍຄຳນຶງວ່າ ເມື່ອຄັ້ງປາງກ່ອນເຮົາມີຮ່າງກາຍສົມບູນ ໄດ້ປະຖົມມະຊານເກີດຂຶ້ນ ຄັ້ງເມື່ອພະພຸດທະບິດາຂອງເພິ່ນໄປແຫກນາຂວັນ ນັ່ງຢູ່ໃຕ້ຮົ່ມຫວ້າຊົມພູໃຫຍ່ ເຂົ້າສູ່ຊານ ເພາະຝຶກຝົນ ສືບທອດມາຈາກອາລານດາບົດ ອະສິຕະດາບົດເນາະ ບໍ່ແມ່ນອາລານດາບົດ ອະສິຕາດາບົດ ຫຼື ເທວິນກະລະດາບົດ ມີສອງຊື່ ເພາະພະສີສຸດໂທທະນະ ຄືພຸດທະບິດາຂອງເພິ່ນນັບຖືລືນາມ ໄດ້ກະທຳບຳເພັນພຽນ ພະພຸດທະອົງຂອງເຮົາລະລຶກວ່າ ເປັນວິຫານທຳ ຢູ່ໄດ້ດ້ວຍຄວາມຜ່ອງໃສ ບໍ່ແມ່ນຢູ່ໄດ້ດ້ວຍການບັງຄັບ ຄືຢູ່ໄດ້ດ້ວຍການປ່ອຍວາງອາລົມ. ເມື່ອລະລຶກນຶກເຖິງໄດ້ດັ່ງນັ້ນ ຈຶ່ງຄ່ອຍມາບໍລິໂພກອາຫານກັບຄືນມາ. ປັນຈະວັກຄີທັງຫ້າ ເຫັນບໍ່ສົມຄວນວ່າພະສິດທັດຖະໂພທິສັດເຈົ້າກັບເປັນຄົນມັກມາກ ກັບມາບໍລິໂພກອາຫານ ເຫດໃດຈັ່ງຊິສຳເລັດລົງໄດ້? ພວກເຮົາຊິມາອຸປະຖຳຄ້ຳຊູຄົງເສຍເວລາເປົ່າ ບໍ່ສົມຄວາມປາດຖະໜາ ເພາະຜູ້ນຳນັ້ນຄືພະໂກນທັນຍະ ຫຼື ໂກນທັນໂຍ ໃນສະໄໝເປັນພາມທັງແປດ ມາທຳນາຍທາຍທັກເລື່ອງນໍລະລັກແຫ່ງພະສາສະດາ ຄືອົງສຳມາສຳພຸດທະເຈົ້າຂອງເຮົາ ຄັ້ງຍັງເປັນພະໂພທິສັດຢູ່. ຊູມືຂຶ້ນດິ້ວດຽວໂດຍຕົງວ່າຕ້ອງໄດ້ອອກບວດເປັນພະສຳມາສຳພຸດທະເຈົ້າໂຜດສັດໂລກ. ສະນັ້ນເມື່ອໄດ້ເວລາອັນຄວນ ເຫັນພະສິດທັດຖະໂພທິສັດເຈົ້າອອກຜະໜວດເຊັ່ນນັ້ນ ກໍໄປຊັກຊວນເພື່ອນພາມທັງເຈັດ ເດີນອອກບວດຕາມ. ແຕ່ແລ້ວພາມທັງເຈັດກໍສູນເສຍໄປແລ້ວ ຍັງເຫຼືອແຕ່ລູກຊາຍ. ລູກຊາຍຂອງພາມທັງເຈັດນັ້ນມານຳຕັ້ງແຕ່ສີ່ຄົນ ຈຶ່ງເອີ້ນວ່າປັນຈະ. ປັນຈະແປວ່າຫ້າ. ຫ້າກັບໂກນທັນຍະມີໄວສູງກວ່າ ແຕ່ຕອນນັ້ນໄວໜຸ່ມກວ່າ ຄືອາຍຸຕອນນັ້ນ 28 ປີ ທີ່ໄປທຳນາຍທາຍທັກພະນໍລະລັກໃຫ້ແກ່ພະໂພທິສັດເຈົ້າ ຄືພະສິດທັດຖະຜູ້ສົມປາດ. ເມື່ອສັດທາເຫຼື້ອມໃສໃນພະນໍລະລັກແລ້ວ ຈຶ່ງເດີນທາງຕິດຕາມອອກບວດ ແລະ ອຸປະຖຳຄ້ຳຊູ. ແຕ່ເມື່ອມາເຫັນພະພຸດທະເຈົ້າ ຫຼື ພະໂພທິສັດກັບມາບໍລິໂພກອາຫານ ເຫັນວ່າເປັນຄົນມັກມາກ ມີຖິນນະ ຄືຄວາມຫົດຫູ່ທໍ້ຖອຍ ເຫັນວ່າບໍ່ເປັນທາງອັນປະເສີດ ຊັກຊວນກັນເດີນໜີອອກຈາກພະສຳມາສຳພຸດທະເຈົ້າຂອງເຮົາໄປ ເພາະຍັງບໍ່ທັນໄດ້ຕັດສະຮູ້ ຍັງເປັນໂພທິສັດຢູ່. ສະນັ້ນ ນານພໍສົມຄວນທີ່ພະພຸດທະເຈົ້າຂອງເຮົາໄດ້ບຳເພັນພຽນພະວໍລະກາຍໃຫ້ສົມບູນປະກອບສ່ວນພໍເໝາະທີ່ຈະຈະເລີນບຳເພັນພຽນໄດ້ ຈຶ່ງເຂົ້າສູ່ການກະທຳບຳເພັນພຽນ ບຳເພັນພຽນພາວະນາ ອານາປານະສະຕິ ຄືເບິ່ງລົມຫາຍໃຈເຂົ້າອອກ ທິທັງວ່າເຂົ້າຫາຍໃຈອອກຍາວກໍຮູ້ ເຂົ້າຍາວກໍຮູ້ ລັດສັງວ່າຫາຍໃຈເຂົ້າສັ້ນກໍຮູ້ ອອກສັ້ນກໍຮູ້ ຈິດສັງຂານປຸງແຕ່ງກໍຮູ້ ຈິດສັງຂານລະງັບກໍຮູ້ ກາຍສັງຂານປຸງແຕ່ງກໍຮູ້ ກາຍສັງຂານລະງັບກໍຮູ້ ຢູ່ໄດ້ດ້ວຍລົມຫາຍໃຈ ແລະ ມີສະຕິສຳປະຊັນຍະທ່ຽງຕົງ ຈົນກວ່າສຳເລັດເປັນອະນຸດຕະລະໂພທິຍານສຳມາສຳພຸດທະເຈົ້າ. ສະນັ້ນ ວິຊາສາມຈຶ່ງເກີດຂຶ້ນໃນວັນເພັນເດືອນ 6 ທີ່ພະພຸດທະເຈົ້າຂອງເຮົາໄດ້ກະທຳການບຳເພັນພຽນ ຕັດສະຮູ້ເປັນອະນຸດຕະລະສຳມາສຳພຸດທະເຈົ້າແຫ່ງເຮົາ ທີ່ໄດ້ເຄົາລົບນອບນ້ອມຍັງພະພຸດ ຄືວິສຸດທິຄຸນ, ກະລຸນາທິຄຸນ, ປັນຍາທິຄຸນ ຫຼື ພະອະລະຫັນຕະຄຸນ. ຈູດທູບເອົາໄວ້ສາມດອກ ບູຊາຄຸນພະພຸດທະເຈົ້າ ແລະ ກໍມາຈູດທຽນສອງດອກ ຄືພະທຳ ແລະ ວິໄນ, ພະທຳມະວິໄນ. ນີ້ຄືຄຳຕັດຄຳສັ່ງສອນແຫ່ງອົງພະສຳມາສຳພຸດທະເຈົ້າ ຈຶ່ງມີຂຶ້ນ ຈຶ່ງເກີດຂຶ້ນ. ເມື່ອພະພຸດທະເຈົ້າຂອງເຮົາກ້າວເຂົ້າສູ່ບຳເພັນພຽນເວລາ 6 ໂມງແລງ ຮອດ 10 ໂມງກາງຄືນ ນັ້ນເອີ້ນວ່າສຳເລັດວິຊາທີໜຶ່ງ ນັ້ນຄືປຸບເພນິວາສານຸສະຕິຍານ ແປວ່າຍັງຮູ້ຍັງອະດີດຕະຊາດຕ່າງໆ ໃນການກະທຳບຳເພັນພຽນສະສົມບຸນຍາບາລະມີ ຍາວນານໄດ້ເຖິງ 20 ອະສົງໄຂ. ຖືກພະຍາກອນວ່າຊິເປັນພະພຸດທະເຈົ້າ 4 ອະສົງໄຂປາຍແສນມະຫາກັບ. ໃນ 20 ອະສົງໄຂ ຫຼື ກ່ອນ 20 ອະສົງໄຂໄປ ພະພຸດທະເຈົ້າຂອງເຮົາຫຼິງເຫັນໝົດເບື້ອງຫຼັງທີ່ຜ່ານມາ ສະສົມບຸນຍາບາລະມີ ປະກອບໄວ້ຄື ທານະບາລະມີ, ສີລະບາລະມີ, ເນກຂຳມະບາລະມີ, ປັນຍາບາລະມີ, ວິລິຍະບາລະມີ, ຂັນຕິບາລະມີ, ສັດຈະບາລະມີ, ອະທິຖານະບາລະມີ, ເມດຕາບາລະມີ, ອຸເບກຂາບາລະມີ, ທະສະກໍຄື 10 ທັດ ລວມແລ້ວເປັນ 30 ເພາະບາລະມີຄືການສະສົມອຸປະບາລະມີ ສະສົມເພີ່ມເຕີມປະລະມັດຖະບາລະມີເພື່ອສິ້ນອາສະວະກິເລດ. ທຸກສິ່ງທຸກຢ່າງລວມແລ້ວເປັນ 30 ທັດ ຫຼື ທະສະບາລະມີ. ທະສະແປວ່າ 10 ທັດ. ສະນັ້ນ ພະພຸດທະເຈົ້າຂອງເຮົາຈຶ່ງໄດ້ບັນລຸໃນວິຊາຄັ້ງແລກ ຄືຈາກ 6 ໂມງແລງເຖິງ 10 ໂມງກາງຄືນ ໄດ້ວິຊາທີໜຶ່ງ ຄື ປຸບເພນິວາສານຸສະຕິຍານ ລະລຶກຊາດຄືນໄດ້ ການບຳເພັນພຽນ ເພິ່ນຈຶ່ງໄດ້ນຳມາບອກມາເລົ່າໃຫ້ເຮົາຟັງ ວ່າການທຳບຸນໃຫ້ທານ, ການຮັກສາສິນພາວະນາ, ການອົບຮົມຈະເລີນພາວະນາ, ການທຳສະມະຖະກຳມະຖານ, ວິປັດສະນາກຳມະຖານ ເປັນບຸນເປັນກຸສົນນຳໄປສູ່ສຸຄະຕິທຸກພົບທຸກຊາດ ແລະ ບຸນກຸສົນທີ່ສະສົມໄວ້ນັ້ນ ຕາບໃດຍັງບໍ່ບັນລຸເປັນພະອະລະຫັນ ບຸນນັ້ນຊິບໍ່ໝົດໄປ ຄືຍັງໄດ້ມາວຽນວ່າຍຕາຍເກີດ ເກີດມາແຕ່ລະພົບ ເກີດມາແຕ່ລະຊາດ ກໍມາສະສົມບຸນຍາບາລະມີ. ແລ້ວໃນວິຊາທີສອງ ນັ້ນຄືເກີດຈຸຕຸປາຕະຍານ ຍັງຮູ້ສັດໂລກເກີດຂຶ້ນມາເພາະວິບາກກຳທຳໄວ້ ເກີດດີເກີດງາມ ເກີດເປັນຍິງເປັນຊາຍ ເກີດເປັນເທບເປັນພົມ ເປັນຜູ້ຍາກໄຮ້ເຂັນໃຈ ເປັນຜູ້ຮັ່ງຕ່າງມີ ເປັນຜູ້ມີຍົດຖາບັນດາສັກ ເປັນລາຊາກະສັດ ເປັນນາຍົກລັດຖະມົນຕີ ເປັນຜູ້ປົກຄອງ ເປັນອຸປະຊາຍາຄູ ຜູ້ປະເສີດເລີດດ້ວຍປັນຍາ ແລະ ອະພິນຍາ ລ້ວນແລ້ວແຕ່ເປັນບຸບພະກຳທຳມະຊາດທີ່ສົ່ງຜົນໃຫ້ ຄືຈຸຕຸປາຕະຍານ. ອັນນີ້ເພິ່ນກໍພາວະນາຕັ້ງແຕ່ 10 ໂມງຮອດບ່າຍ 2 ໂມງກາງຄືນ ໃຊ້ເວລາແຕ່ລະຍາມແຕ່ລະວິຊານີ້ 4 ຊົ່ວໂມງ. ສະນັ້ນ ເມື່ອໄດ້ຈັ່ງຊີ້ ເພິ່ນຈຶ່ງນຳມາບອກຊາວໂລກຂອງພວກເຮົາ ພະສັດຈະທຳ ຕັດເປັນພະທຳຄຳສັ່ງສອນ ສະທຸສາດຄຳສັ່ງສອນທົ່ວໄປ ເໝາະກັບຄາລະວາດສະທຳ ຕ້ອງທຳຢ່າງນີ້ ເໝາະກັບບັນພະຊິດ ຄວນທຳຢ່າງນີ້ ເໝາະກັບສະມະນະ ຜູ້ບຳເພັນພຽນເພື່ອສິ້ນອາສະວະຕ້ອງດັ່ງນີ້. ເພາະການເກີດຂຶ້ນໄດ້, ການທີ່ຈະໄປສູ່ສຸຄະຕິໄດ້, ການມາເປັນຢ່າງນີ້ຢ່າງນີ້ ກໍຄືບຸບພະກຳເບື້ອງກ່ອນສະສົມມາ. ສະນັ້ນເພິ່ນຈຶ່ງເຫັນໄດ້ວ່າ ສູງຕ່ຳມັນຢູ່ທີ່ຕົວ, ດີຊົ່ວມັນຢູ່ທີ່ການກະທຳ. ພະພຸດທະເຈົ້າຂອງເຮົາເຫັນໄດ້ດັ່ງນັ້ນ ຈຶ່ງນຳມາໂປດວິໄນຍະສັດ ຫຼື ສັດຕະວະໂລກ ຄືສັດທີ່ເກີດຂຶ້ນໄດ້ເພາະກຳດີກຳຊົ່ວ ສົ່ງຜົນໃຫ້. ຈາກນັ້ນ ຈາກ 2 ໂມງເຖິງ 5 ໂມງເຊົ້າ ເອີ້ນວ່າອາສະວັກຂະຍະຍານ ຮູ້ວ່າສິ້ນອາສະວະກິເລດ ບໍ່ມີສິ່ງທີ່ຂ້ອງແວະ. ກິເລດທີ່ຜູກພັນຈິດໃຈຂອງສັດໂລກ ໃຫ້ຂ້ອງແວະ ໃຫ້ວຽນວ່າຍຕາຍເກີດ ບໍ່ໄດ້ເຂົ້າສູ່ພະນິບພານ ນັ້ນມີຢູ່ 16 ຢ່າງ, ມີຢູ່ 16 ຢ່າງ. ສະນັ້ນ ເມື່ອພະພຸດທະເຈົ້າຂອງເຮົາໄປສະແດງຍັງປະຖົມມະເທດ ຄືທຳມະຈັກກັບປະວັດຕະນະສູດ ທີ່ປ່າອິສິປະຕະນະ ມະຄະລຶທາຍະວັນ ໃນວັນເສົາ 15 ຄ່ຳ ເດືອນ 8 ໄດ້ຊົງສະແດງທາງສຸດໂຕ່ງ ຫຼື ທາງບໍ່ຄວນຂ້ອງແວະ ມີສອງທາງ ກາມາສຸຂັນລິການຸໂຍໂຄ ສຸໂຂ. ການທີ່ເຮົາໄປດຳເນີນໃນການປະຕິບັດຢູ່ໃນຄວາມສຸກເພີດເພີນ ກໍເປັນທາງບໍ່ປະເສີດ. ນັ້ນຄືກິນດີ ຢູ່ດີ ນອນດີ ນັ່ງດີ ຄຸຍກັນເພີດເພີນ ເວົ້ານວກຫົວມ່ວນ ມີລາບສັກກາລະສັນເສີນ. ນີ້ເພິ່ນຈັດວ່າ ກາມາສຸຂັນລິການຸໂຍໂຄ ສຸໂຂ ເປັນທາງບໍ່ປະເສີດ. ຫາກບຸກຄົນໃດມາກະທຳບຳເພັນພຽນແລ້ວ ບໍ່ອົດນອນ ບໍ່ຜ່ອນອາຫານ ບໍ່ສະຫຼະ ຄືບັນພະຊິດ ສະຫຼະຄວາມເບິ່ງດີ ຟັງມ່ວນ ກິນແຊບ ດົມຫອມ ສຳຜັດເຢັນຮ້ອນອ່ອນແຂງ ຖ້າບໍ່ຕັດສິ່ງນີ້ອອກ ເພິ່ນຈັດວ່າສຸຂັນ ກາມະລິການຸໂຍສຸໂຂ ເປັນສຸກ. ແລະ ທາງທີສອງນັ້ນຄື ອັດຕະກິລະມະຖະທຸກໂຂ ຄືການທໍລະມານຕົນ ອົດເກີນໄປ ເພື່ອຄວາມຢາກໄດ້ ຢາກດີ ຢາກເດັ່ນ ເລີຍກາຍເປັນສີລະພັດຕະປະລະມາດ ບຳເພັນເພື່ອຢາກ ຢາກດີ ຢາກເດັ່ນ ຢາກໄດ້ທັນໃຈ ຢາກໄດ້ທັນເວລາ. ພະພຸດທະອົງຂອງເຮົາກໍບໍ່ສັນເສີນ ເພາະເພິ່ນກະທຳບຳເພັນພຽນມາແລ້ວ. ການທົນທຸກ ທຸກຂະກິລິຍາ ໃນໂລກນີ້ບໍ່ມີໃຜທີ່ທຽບພະພຸດທະອົງຂອງເຮົາ ເພາະເພິ່ນໄດ້ສະແດງເປັນສັດຈະທຳ ແກ່ສາວົກຜູ້ເຖິງພະລັດຕະນະໄຕ ໄດ້ຟັງໃນຄັ້ງພຸດທະການ ວ່າເຮົາຕະຖາຄົດກະທຳບຳເພັນພຽນມາແລ້ວ ມີຢູ່ໃນພະສູດຂອງພະໄຕປິດົກ ຊອກເບິ່ງເອົາເດີ້ ຈັກແມ່ນເຫຼັ້ມໃດ ມັນມີມາ ການສຶກສາ ການຮ່ຳຮຽນໃຫ້ເຂົ້າໃຈ ແລະກໍຊອກຫາ ຊອກສະແຫວງຫາ ມີເຫດມີຜົນອ້າງອີງບໍ່ ຄຳທີ່ກ່າວມາ. ຄັນໝັ່ນສຶກສາກໍຊິເຫັນໄດ້ ເຂົ້າໃຈໄດ້ ວ່າມັນມີຈິງ ເປັນຈິງ ຖ້າປະຕິບັດໄດ້ ມີຈິງ. ສະນັ້ນ ສິ່ງທັງສາມ ຄື ຮູ້ວ່າການເກີດແຕ່ລະຊາດ ຊື່ອັນນັ້ນ ມີອາຍຸຈັ່ງຊັ້ນ ສະເຫວີຍສຸກຢ່າງນັ້ນ ສະເຫວີຍທຸກຢ່າງນັ້ນ. ນີ້ຄືປຸບເພນິວາສານຸສະຕິ ແລະກໍເຂົ້າມາຫາຈຸຕຸປາຕະຍານ ຄືສະເຫວີຍຊາດນັ້ນມີອາຍຸສັ້ນ ມີອາຍຸຍາວ ສະເຫວີຍທຸກເພາະສິ່ງນັ້ນ ສະເຫວີຍທຸກເພາະສິ່ງນັ້ນ ສຸກກໍເພາະສິ່ງນັ້ນ ທຸກກໍເພາະສິ່ງນັ້ນ ຈຶ່ງມາເຫັນຢູ່ວິຊາສອງ ໃນຊາດນັ້ນກ່ອນຊິໄດ້ຮັບວິບາກ ກໍເພາະສ້າງກຳອັນນີ້ ສົ່ງຜົນໃຫ້ໃນຊາດນັ້ນ. ນີ້ພະພຸດທະເຈົ້າຂອງເຮົາ ໄດ້ຕັດສະຮູ້ຫຼິງເຫັນ ຄືຄວາມຮູ້ແຈ້ງຄວາມເປັນຈິງໃນອະດີດຕະຊາດຕະການຜ່ານມາຍືດຍາວນານ ຈຶ່ງໄດ້ເຫັນວ່າສິ່ງທັງປວງ ຫຼື ສັດຈະທຳທັງປວງ ມີຄວາມເປັນຈິງທີ່ປ່ຽນແປງບໍ່ໄດ້ ແລະ ເກີດຂຶ້ນເພາະກຳ ຄືການກະທຳຂອງພວກເຮົາ ທີ່ຍັງບໍ່ປາສະຈາກຈາກສິ່ງຂ້ອງແວະ. ສິ່ງຂ້ອງແວະຜູກພັນ ເພິ່ນເອີ້ນວ່າຈິດຕະອຸປະກິເລດ 16 ຢ່າງ ມັນມີໃຫ້ຂ້ອງ ມີໃຫ້ແວະໃນຈິດໃຈ. ຄວາມນຸ້ມຄວາມລະອຽດ ປຽບສະເໝືອນນຸ່ນ ແລະ ສຳລີ ຫຼື ເສັ້ນຝ້າຍ, ແຕ່ຄວາມແຂງແກ່ງຂອງຄວາມລະອຽດຄືເສັ້ນຝ້າຍນັ້ນ ມີຄວາມແຂງແກ່ງປຽບສະເໝືອນກັບໂສ້ມັດຊ້າງ, ໂສ້ລ່າມຊ້າງ. ນີ້ຄືອຸປະກິເລດທີ່ພາໃຫ້ສັດໂລກໄດ້ວຽນວ່າຍຕາຍເກີດ, ໄດ້ຂ້ອງໄດ້ແວະ ໄປສູ່ສຸຄະຕິແດ່ ທຸກຄະຕິແດ່. ມັນເປັນເພາະກິເລດເຫຼົ່ານີ້. ສິ່ງທີ່ທຳໃຫ້ຈິດຂຸ່ນມົວ ຮັບຄຸນນະທຳໄດ້ຍາກ ເໝືອນກັບຜ້າເປິເປື້ອນສົກກະປົກ ຍ້ອມບໍ່ໄດ້ດີ. ມັນມີຢູ່ 16 ຢ່າງ. ຖ້າເປັນຜ້າຂາວນີ້ຍ້ອມໄດ້ງ່າຍເນາະ ຄືມັນສະອາດ. ສະນັ້ນ ນາຍຊ່າງເພິ່ນຊິຍ້ອມຜ້າ ເພິ່ນຈຶ່ງໃຫ້ໄປຊັກໄປໄລ່ໃຫ້ມັນສະອາດ ເພື່ອໃຫ້ສີໄດ້ຊຶມຊັບເຂົ້າແໜ້ນສະໜິດ. ເຮົາຟັງລົດສະທຳແຫ່ງອົງສຳມາສຳພຸດທະເຈົ້າກໍຄືກັນ, ຕ້ອງຊຳລະຈິດໃຈໃຫ້ຂາວສະອາດດ້ວຍສີນ, ດ້ວຍປັນຍາໄຕ່ຕອງ ໃນໂລກິຍະ ຄືປັນຍາໂລກິຍະກໍຮັກສາສິນ ຄືກ່າວໃນເບື້ອງຕົ້ນທີ່ວັນຜ່ານມາ, ຄຳວ່າ ສີເລນະ ປະຕິຕະຖາຍະ ນະໂຣ ສະປັນໂຍ. ຊິຮັກສາສິນໄດ້ກໍຕ້ອງອາໄສປັນຍາໄຕ່ຕອງ. ສະນັ້ນ ເມື່ອເຮົາຂັດເກົາ ຫຼື ຊັກຟອກຈິດໃຈຂອງເຮົາໃຫ້ປຽບສະເໝືອນຜ້າສະອາດ ຫຼື ຜ້າຂາວ ແລ້ວຈຶ່ງນຳມາຍ້ອມ. ນ້ຳຍ້ອມກໍຄືນ້ຳພະທຳ ເປັນສີທີ່ແໜ້ນແຟ້ນ ຈັບແລ້ວບໍ່ວາງ. ແຕ່ຖ້າມີສິ່ງສົກກະປົກກີດກັ້ນຢູ່ ນ້ຳສີທຳຂອງພະສຳມາສຳພຸດທະເຈົ້າກໍຫຼຸດລ່ອນຖອນໄປ. ສະນັ້ນເພິ່ນຈຶ່ງທຳໃຫ້ຜືນຜ້າສະອາດ. ຜືນຜ້າທີ່ຊັກບໍ່ສະອາດ ມັນມີຢູ່ 16 ຢ່າງ ຄື ໜຶ່ງ ອະພິດຊາ ວິສະມະໂລພະ ຄວາມຄິດເພັ່ງເລັງຢາກໄດ້ບໍ່ເລືອກ. ຄຳວ່າຢາກໄດ້ບໍ່ເລືອກ ຂໍແຕ່ວ່າໄດ້ ດີໃຈພ້ອມ. ເອີ້ນງ່າຍໆກໍວ່າໂລພະກິດ ວິສະມະໂລພະກິດນີ້ໜັກພໍສົມຄວນ. ແລ້ວທີສອງ ພະຍາບາດ ຄວາມຄິດຮ້າຍຕໍ່ຜູ້ອື່ນ. ຂໍ້ທີສາມ ຄືໂກທະ ຄວາມໂກດ ຄວາມໂກດ ຄວາມຜູກໃຈໂກດ ຄວາມໂກດຄືຕໍ່ໜ້າປັດຈຸບັນ ຜູກໃຈໂກດ ມຶງເດີ ມື້ໃດມື້ໜຶ່ງກູຊິແກ້ແຄ້ນ. ນີ້ເພິ່ນເອີ້ນວ່າຜູກໂກດ ມັດໂທສະເອົາໄວ້ ຄືໂທດໄວ້ໃນໃຈ ຈື່ໄວ້ ຈຳໄວ້. ແຕ່ພະທຳເພິ່ນບອກໃຫ້ຈຳ ໂອ້ຍ ລືມແລ້ວ ເວົ້າຈົບໄປເມື່ອກີ້ນີ້ ເວົ້າດົນໂພດ ໃຊ້ເວລາດົນ ແລະ ເວົ້າຫຼາຍ ຈື່ໄດ້ໜ້ອຍ. ແຕ່ການທີ່ສາທະຍາຍບໍ່ແມ່ນໃຫ້ຈື່ເມືອບ້ານເມືອເຮືອນ. ໃນຄັ້ງພຸດທະການກໍເຊັ່ນກັນ ທີ່ເພິ່ນເທສະນາໂປດ ຄືໃຫ້ບັນລຸຕໍ່ໜ້າພະພັກ ຕໍ່ພະພັກຂອງພະສຳມາສຳພຸດທະເຈົ້າ ບໍ່ທັນໄດ້ນັ່ງສະມາທິຫຼັບຕາ ຟັງໄປນຳ ໄຕ່ຕອງໄປນຳ ສິ່ງນີ້ຄວນຮູ້ ສັດຈະທຳທີ່ເພິ່ນກ່າວໄວ້ ອະລິຍະສັດສີ່ ທຸກຂະສະມຸທະຍະ ບໍ່ເກີດແຫ່ງຄວາມທຸກ. ອັນນີ້ເປັນບໍ່ເກີດ ຄັນບໍ່ມີອັນນີ້ເກີດຂຶ້ນ ມັນກໍບໍ່ທຸກບໍ່ຍາກຕົວະ. ກໍເຫັນຄວາມດັບນິໂລດ ຄັນເຮົາປ່ອຍວາງແລ້ວມັນກໍໝົດໄປ. ແລ້ວກໍເຫັນທາງເດີນວ່າຄືມັກ ຄັນຕາມທາງແນວນີ້ໄດ້ດີ. ຟ ຟັງແລ້ວຄ່ອຍປ່ອຍໄຫຼອອກໄປ, ບໍ່ແມ່ນໃຫ້ຈົດໃຫ້ຈຳຄຳ ຕັດຄຳເວົ້າອອກຈາກພະໂອດຂອງອົງສຳມາສຳພຸດທະເຈົ້າ, ແຕ່ເພິ່ນໃຫ້ລະໃນຂະນະທີ່ຟັງ. ສະນັ້ນ ການບັນລຸຜົນໃນຄັ້ງພຸດທະການ ໂສດາ ສະກິທາ ອະນາຄາ ອະລະຫັນຕາ ຈຶ່ງມີແຕກຕ່າງກັນ. ຟັງໃນເວລາດຽວ ສະຖານທີ່ດຽວ ແຕ່ຜົນຮັບຕ່າງກັນ ກໍຄືການທຳຄວາມເຂົ້າໃຈໃນສັດຈະທຳທີ່ອົງສຳມາສຳພຸດທະເຈົ້າຂອງເຮົາຕັດເທດສະນາໂປດເອົາໄວ້ ຫຼື ສັ່ງສອນ ພິກສຸທັງຫຼາຍ ຄືພະສາວົກ ຫຼື ອະລິຍະສາວົກຜູ້ປະເສີດ ສົມບູນແບບ ມາທຳສັງຄາຍະນາໃນຖ້ຳໃຫຍ່ສັດຕະບັນໃນຄັ້ງແລກ ທີ່ໄດ້ຈາລຶກເອົາສັດຈະທຳແຫ່ງອົງສຳມາສຳພຸດທະເຈົ້າທີ່ຊົງຕັດສະຮູ້ອັນຖືກຕ້ອງ ອັນຊອບ ອັນສົມຄວນແລ້ວ ແກ່ຄົນທີ່ປະຕິບັດທຳສົມຄວນແກ່ທຳ. ສະນັ້ນ ເມື່ອເຮົາມີຄວາມຜູກໂກດ ມັນກໍຈົດຈຳໃນຄວາມໂກດ ໃນຄວາມແຄ້ນ. ເຈົ້າເຮັດອັນນັ້ນໃຫ້ຂ້ອຍເຈັບໃຈຫຼາຍ, 3 ປີກໍບໍ່ລືມ, 10 ປີກໍບໍ່ລືມ, ຕາຍກໍບໍ່ລືມ. ນີ້ຄືຄວາມຜູກໂກດ, ເພິ່ນເອີ້ນວ່າໂກທະ. ຂໍ້ທີສີ່ກໍຄື ອຸປານາທະ, ຄວາມຜູກໃຈໂກດ. ຄຽດຂົມອົມຝາດແລ້ວບໍ່ໄດ້ ຍັງມາຜູກຈິດຜູກໃຈຈອງພະຍາບາດເປັນໂຕເວນ. ເພິ່ນເອີ້ນວ່າເວນລະງັບດ້ວຍການບໍ່ຈອງເວນ ກໍຄືຜູກໂກດ, ຜູກໃຈໂກດ. ສີ່ ມັກຂະ, ຄວາມລົບຫຼູ່ຄຸນຄວາມດີຂອງຜູ້ອື່ນ, ຄວາມລົບລ້າງຄຸນງາມຄວາມດີຂອງຜູ້ອື່ນ ຄືການປະໝາດ. ໂອ້ຍ ແມ່ຕູ້ນັ້ນມາກະຢ່າເທາະ ມາລຸ້ນຂ້ອຍ, ຂ້ອຍເຂົ້າວັດມາກ່ອນ, ເລື່ອງສະມາທານສິນ ເລື່ອງປະຕິບັດ ເລື່ອງເຮັດ ຂ້ອຍເວົ້າໄດ້ລະອຽດກ່ອນ. ຫຼືແມ້ກະທັ່ງພະສົງອົງເນນ ຜູ້ບວດໃໝ່ໃຫຍ່ລຸ້ນ ເປັນລຸ້ນລູກລຸ້ນຫຼານລຸ້ນເຫຼນ ແຕ່ມີປັນຍານຳເອົາຍັງສັດຈະທຳແຫ່ງອົງສຳມາສຳພຸດທະເຈົ້າມາຊີ້ແນະແນວທາງ ເພື່ອບອກທາງອັນຈະເລີນອັນຜ່ອງໃສໃຫ້ ກໍລົບຫຼູ່ວ່າ ໂອ້ຍ ລູກຫຼານ ພາສາລູກຫຼານຫາກໍບວດ ລູກຂ້ອຍຫຼານຂ້ອຍນີ້ແຫຼະ. ສະນັ້ນ ພະພຸດທະອົງຂອງເຮົາຈຶ່ງໄດ້ຕັດຕໍ່ພິກສຸທັງຫຼາຍ ໃຫ້ເອົາຜູ້ສູງຄຸນເປັນໃຫຍ່, ບໍ່ໄດ້ເອົາຜູ້ສູງຊາດ. ຈະມີອາຍຸໄວຜ່ານໜຸ່ມໄປແລ້ວ, ແຕ່ບວດທີຫຼັງ ຍ່ອມໄດ້ນັ່ງຂ້າງຊ້າຍມືຂອງອົງທີ່ບວດກ່ອນ. ນີ້ຄືຍົກລະດັບວຸດທິທຳ ຄືຄຳຕັດຂອງພະສຳມາສຳພຸດທະເຈົ້າ ຮູ້ໄດ້ລະອຽດແນບນຽນ ສາມາດຊີ້ແນະບອກນຳແນວທາງ. ສະນັ້ນເພິ່ນວ່າບໍ່ໃຫ້ລົບຫຼູ່. ຖ້າບຸກຄົນໃດຄິດເປັນເຊັ່ນນັ້ນ ພະລູກພະຫຼານ ເອົາອັນນັ້ນໃຫ້ພໍ່ແດ່ພະລູກ ເອົາອັນນັ້ນໃຫ້ແມ່ແດ່ພະຫຼານ ຂາດບໍ່ໄດ້ຄວາມທ້າຍ. ບໍ່ເຫັນເປັນພະສົງອົງເນນ ຍັງເຫັນເປັນລູກເປັນຫຼານ. ນີ້ເອີ້ນວ່າມັກຂະ ຄືຄວາມລົບຫຼູ່ ບໍ່ຢຳເກງ ແລ້ວພາໃຫ້ເປັນອະສັນຈິດຈະກຳ ຄືເປັນບາບບໍ່ໄດ້ຕັ້ງໃຈ ຄືມີມານະລົດລະລົງມາບໍ່ໄດ້. ສະນັ້ນ ຂໍ້ທີຫົກ ປະລາສະ ຄວາມຕີຕົວສະເໝີທ່ານ. ໂອ້ຍ ອັນເພິ່ນເວົ້າມາຂ້ອຍກໍຮູ້ ຕັ້ງແຕ່ຂ້ອຍບວດຂ້ອຍກໍສຶກສາອັນນີ້ແຫຼະ ຫຼືຂ້ອຍໄປປະຕິບັດຂ້ອຍກໍເອົານີ້ລະມາສຶກສາ ອັນເພິ່ນເວົ້າມານີ້ຂ້ອຍຮູ້ໝົດ. ທີ່ຈິງແລ້ວບໍ່ທັນຮູ້ ມີແຕ່ຈຳໄດ້. ຄັນຮູ້ແລ້ວຕ້ອງເຂົ້າໃຈ, ຄັນເຂົ້າໃຈແລ້ວປະຕິບັດກໍຖືກຕ້ອງ. ຢ່າໄດ້ກ່າວວ່າຕົນຮູ້, ຢ່າໄດ້ກ່າວວ່າຕົນເຫັນ. ໄປຈື່ໄດ້ແລ້ວ ອັນນີ້ນັ້ນຄື ຄັນຮູ້ແລ້ວນັ້ນ ບໍ່ມີປ່ອຍປະລະວາງ, ເພາະວ່າຮູ້ຢູ່ສະເໝີ. ນັດຖິສະມາລາພາ ບໍ່ມີແສງສະຫວ່າງອັນໃດຊິມາໃສທໍ່ປັນຍາຂອງພະສຳມາສຳພຸດທະເຈົ້າ, ພະປັນຍາຂອງພະສຳມາສຳພຸດທະເຈົ້າ. ເມື່ອພະໜຸ່ມພະນ້ອຍ ເພິ່ນມີຄວາມ ຮູ້ຄວາມຜ່ອງໃສ ຄວາມເຂົ້າໃຈເລິກເຊິ່ງໃນທຳມະວິໄນຂອງພະສົງອົງຂະເຈົ້າ ຄືພະສາວົກ ອະລິຍະສາວົກທັງຫຼາຍ ສັງຄະຍະນາ ລວບລວມຂໍ້ອັດຂໍ້ທຳແຫ່ງອົງສຳມາສຳພຸດທະເຈົ້າໃນພະສູດ ໃນພະວິໄນ ອະພິທຳມາ ມາກ່າວ ມາຊີ້ແຈງຖະແຫຼງໄຂ ກວ່າຈະກ່າວໄດ້ແຕ່ລະຄຳ ໃຫ້ສົມບູນໄປດ້ວຍອັດຖະ ແລະ ພະຍັນຊະນະ ມັນເປັນໄປໄດ້ຍາກ. ສະນັ້ນ ຢ່າໄດ້ຕີຕົວສະເໝີທ່ານ. ຫາກບຸກຄົນໃດຍັງຕີຕົວສະເໝີທ່ານ ເອີ້ນວ່າເປັນອຸປະກິເລດ. ຊິຍ້ອມກໍຍັງບໍ່ທັນສົມບູນ, ສີກໍບໍ່ງາມສະເໝີ, ເພາະຜືນຜ້າເຮົາຍັງເສົ້າໝອງຢູ່, ຍັງບໍ່ສະອາດ, ຍັງເປັນຜ້າເປິເປື້ອນສົກກະປົກ. ຄັນຍ້ອມໄປແລ້ວກໍຊິດ່າງ, ໝ່ອງທີ່ມັນສະອາດມັນກໍຊິແນບສະໜິດ, ໝ່ອງທີ່ມັນສົກກະປົກມັນກໍຊິຫຼຸດລ່ອນອອກ ພາໃຫ້ດ່າງ. ສັນໃດກໍສັນນັ້ນ. ອັນນີ້ຄືອຸປະກິເລດຂໍ້ທີຫົກ. ສ່ວນຂໍ້ທີເຈັດເພິ່ນເອີ້ນວ່າອິດສາ, ຄວາມລິດສະຫຍາອາຄາດບຽດບຽນ, ຄວາມຊິງດີຊິງເດັ່ນ. ມຶງເດີ ເຂົາເຮັດໄດ້ ກູຕ້ອງເຮັດໄດ້, ບໍ່ມີກໍໄປກູ້ໄປຢືມ ໄປຊອກໄປຫາ. ຄືຄວາມຢາກຊິງດີຊິງເດັ່ນ ອິດສາເພິ່ນ. ແທນທີ່ຊິມີມຸທິຕາ, ໂອ້ຍ ດີໃຈນຳເຈົ້າເດີ ເຈົ້າມີລົດມີລາ, ຄັນມີເວລາໄປບຸນໄປທານ ເອີ້ນຊວນອວນຮຽກຂ້ອຍແດ່ເດີ, ເຄາະຫ້ອຍເຄາະແຂນໄປນຳແດ່ ພໍໄດ້ສ້າງນ້ຳທຳບຸນ. ນີ້ຄືມຸທິຕາ. ຄືມີຄວາມພໍໃຈນຳຄົນອື່ນທີ່ໄດ້ດີ ເປັນກຸສົນກວ່າທີ່ເຮົາຈະມີລິດສະຫຍາຢູ່ໃນໃຈ, ມີຄວາມອິດສາຢູ່ໃນໃຈ. ຂໍ້ທີແປດ ມັດສະລິຍະ ຄວາມຕະໜີ່. ຄວາມຕະໜີ່ກໍເປັນບໍ່ເກີດແຫ່ງຄວາມຂັດສັດທາ. ບາງຄົນກໍຕະໜີ່ກຸຕິວິຫານ, ຕະໜີ່ສະຖານທີ່, ບ່ອນນີ້ບ່ອນຂ້ອຍນັ່ງ, ບ່ອນນັ້ນເຈົ້ານັ່ງ, ບ່ອນນັ້ນຂອງແມ່ຕູ້, ນັ້ນແມ່ໃຫຍ່ນີ້. ບາງຄົນກໍຕະໜີ່ລາບທີ່ໄດ້ມາ, ຄົນສັນເສີນເຍີ້ນຍໍ ເອົາວາງຂອງ ຍື່ນຂອງໃສ່ຕີນໃສ່ມື. ເມື່ອມາກະທຳບຳເພັນພຽນ, ບາງຄົນກໍຕະໜີ່ໃນຕະກູນ ຄືຕະກູນວົງສາທີ່ມີສັດທາເຂົ້າມາເຜື່ອແຜ່ໃນວັດວາ. ຄັນແມ່ນຜູ້ນັ້ນມາແລ້ວ ຜູ້ອື່ນໄປເວົ້ານຳກໍບໍ່ໄດ້, ຕ້ອງໃຫ້ແມ່ນເພິ່ນ. ແມ້ແຕ່ການແຕ່ງພາເພນພາຈັງຫັນ, ຄັນບໍ່ແມ່ນມືເພິ່ນລະບໍ່ຄັກ, ພະສັນບໍ່ແຊບ ຫຼືບໍ່ສັນບໍ່ອີ່ມ. ນີ້ຄືຄວາມຕະໜີ່, ຕະໜີ່ໃນເສນາສະນະ, ຕະໜີ່ໃນການບໍລິໂພກ ຄືໃຊ້ສອຍ ຂອງຢູ່ໃນວັດໃນວາ, ໃຜຊິເອົາໄປໃຊ້ຕ້ອງໃຫ້ຜ່ານມືເພິ່ນ. ອັນນີ້ເອີ້ນວ່າມັດສະລິຍະ. ມີຄວາມຕະໜີ່, ຕະໜີ່ຮອດທຳ, ຮູ້ແລ້ວເຫັນແລ້ວ ບໍ່ສາມາດບອກ, ບໍ່ຍອມບອກຜູ້ອື່ນ, ເຂົາຖາມກໍບໍ່ຍອມບອກ, ບ່າຍບ່ຽງໜີໄປ. ເຈົ້າໄປກ່ອນ ເຮັດຈັ່ງໃດ ປະຕິບັດຖືກ ເຮັດຈັ່ງໃດ ຈັກບໍ່ຮູ້ ລືມແລ້ວ, ມື້ໃດເຮັດຈັ່ງຈື່ໄດ້ ຈຳໄດ້. ນີ້ຄືຄວາມປະຕິເສດ. ປະຕິເສດໄດ້ກໍເພາະມີມັດສະລິຍະ ຄືຄວາມຕະໜີ່ເກີດຂຶ້ນໃນຈິດໃຈ. ແລະຂໍ້ທີເກົ້າເອີ້ນວ່າມາຍາ ຫຼືມານຍາ, ຫຼໍ້ລວງ, ຫຼອກລວງຄົນອື່ນ. ສິ່ງທີ່ມັນພ້ອຍ, ສິ່ງທີ່ມັນດ່າງ, ໂຕເຄີຍກະທຳມາແລ້ວ ຫຼືເຄີຍຖືກພະສົງອົງເນນຕຸກເຕືອນສັ່ງສອນ, ໂຕກໍໄປສົ່ງເສີມໃຫ້ເຂົາເຮັດ. ເຊື່ອຂ້ອຍນີ້ນາ, ຂ້ອຍເຮັດມາກ່ອນເຈົ້າ, ບໍ່ຜິດບໍ່ພາດດອກ. ເຂົາກໍໄປເຮັດຕາມ. ຄັນເຮັດຕາມ ຖືກຕິສິນນິນທາ, ໂອ້ຍ ລາວບໍ່ຖາມຂ້ອຍຕົວະ, ປະຕິເສດໄປເພາະຄວາມຫຼໍ້ລວງ, ເພາະມານຍາເສແສ້ງ, ກໍເປັນທາງບໍ່ປະເສີດ. ແລ້ວຂໍ້ທີ 10 ສາເຖຍະ ຄືຄວາມໂອ້ອວດ, ໂອ້ອວດວ່າຕົນທຳມາກ່ອນ, ເຮັດມາກ່ອນ, ຮູ້ມາກ່ອນ, ເຫັນຟ້າເຫັນໝອກມາກ່ອນ, ເຂົ້າວັດວາອາຮາມມາກ່ອນ, ປະຕິບັດຕາມມາກ່ອນ, ຄືຄວາມໂອ້ອວດ. ເຂົ້າກຳມະຖານເຮັດແນວນັ້ນ, ຢູ່ໃນຕູ້ກຳມະຖານເຮັດແນວນັ້ນ, ບໍລິໂພກອາຫານເຮັດແນວນັ້ນ, ອາບນ້ຳເຮັດແນວນັ້ນ, ເດີນຈົງກົມເຮັດແນວນັ້ນ, ຮູ້ໝົດ. ແຕ່ວ່າບັດເຮັດບໍ່ໄດ້, ກິລິຍາບໍ່ໃຫ້ເວລາກະທຳ, ໄດ້ແຕ່ຄວາມເວົ້າໂອ້ອວດເກີນຕົວຈົນໂຄ້ງຄືນບໍ່ໄດ້. ນີ້ເພິ່ນເອີ້ນວ່າເປັນອຸປະກິເລດ. ບໍ່ໄດ້ແມ່ນເປັນສິ່ງທີ່ດີ. ແລະ ຂໍ້ທີ 11 ເພິ່ນວ່າ ທຳພະ ຄວາມຫົວດື້ ຄວາມກະດ້າງໃນໃຈ ສອນບໍ່ເອົາ ເວົ້າບໍ່ຟັງ ເວົ້າງ່າຍໆ. ຄັນບອກກະໂດຍ ຂ້ານ້ອຍ ກະວ່າຊິພະຍາຍາມ. ດຽວນີ້ໄດ້ເທົ່າໃດແລ້ວແມ່ອອກ? ການກະທຳບຳເພັນພຽນ 50 50 ແລ້ວຂ້ານ້ອຍ. ມັນລົດຢູ່ບໍ່ ຄັນ 50 50? ບໍ່ແມ່ນງົວແບກແອກຕິ ສະເໝີກັນ ບາບກັບບຸນທໍ່ກັນ. ຜົນທີ່ນຳໄປສູ່ຄືວິນິປະ ຄືວິມານເປດ. ວິນິປາຕິກະເປັນວິມານເປດ. ຍາມທຳບຸນ ສົມມຸດວ່າທຳບຸນຕອນເຊົ້າ ກໍຊິໄດ້ເປັນເທບເປັນພົມຕອນເຊົ້າ, ຕອນຄ່ຳທຳບາບ ກໍຊິໄດ້ເປັນເປດ ອະສຸລະກາຍ ເປັນເປດລົງມາໃຫ້ໝາກັດໝາແຫດ. ນີ້ 50 50. ສະນັ້ນ ພະພຸດທະອົງເພິ່ນຈຶ່ງກ່າວໄວ້ວ່າ ຄວນຊັກຜ້າແລ້ວຈຶ່ງຍ້ອມ. ຄືຢ່າງໜ້ອຍໃຫ້ໄດ້ 60 40 ຄວາມຊົ່ວໃຫ້ມັນມີ 40 ຄວາມດີ 60. ສີທຳມະຂອງພະສຳມາສຳພຸດທະເຈົ້າຈຶ່ງຊິແຊກຊຶມເຂົ້າໄປໄດ້. ຢ່າຫົວດື້ ຢ່າແຂງກະດ້າງ, ໃຫ້ຍອມຮັບວ່າສິ່ງທີ່ເຮົາທຳເປັນອະກຸສົນ, ສິ່ງທີ່ເຮົາທຳເປັນກຸສົນ, ສິ່ງທີ່ເຮົາທຳກຸສົນຢູ່ແຕ່ດ່າງພ້ອຍ ຍັງບໍ່ທັນຜ່ອງໃສ, ສິ່ງທີ່ບໍ່ທັນຜ່ອງໃສເພາະມີສິ່ງນັ້ນ. ເຮົາຕ້ອງເປັນຄົນອ່ອນນ້ອມ ນອບນ້ອມເຂົ້າມາໃສ່ຕົນ ຄືໂອປະນະຍິໂກ ໃຫ້ເຂົ້າມາໃນຈິດໃນໃຈຂອງເຮົາ ມີຢູ່ສະໝ່ຳສະເໝີ, ບໍ່ໃຫ້ຂາດ, ຢ່າໃຫ້ມັນຂາດ, ຢ່າໃຫ້ມັນເສົ້າ, ຍ້ອມສີນັ້ນຈຶ່ງຊິເຂົ້າໄປໄດ້. ແລະ ຂໍ້ທີ 12 ສາຣຳພະ ຄວາມແຂ່ງດີ ບໍ່ຍອມລົດລະ, ມຸ່ງແຕ່ຈະເອົາຊະນະຜູ້ອື່ນ. ເຮັດຫຍັງກໍຢ່າ, ເຮັດຫຍັງກໍຕາມ, ຂໍຊະນະໄວ້ກ່ອນ. ນີ້ກໍເປັນອຸປະກິເລດ ພາໃຫ້ເສົ້າໝອງ, ພາໃຫ້ສີຜ້າເປິເປື້ອນ ຊັກບໍ່ອອກ, ຍິ່ງກວ່າຢາງໄມ້ຕິດເສຍອີກ. ເພາະຢາງໄມ້ຕິດໝົດການເວລາຂອງມັນ, ມັນຜຸມັນພັງໄປເອງ. ແຕ່ມັນຕິດອຸປະກິເລດ ຕິດທີ່ຈິດໃຈຂອງເຮົາ, ມັນນຳໄປທຸກພົບທຸກຊາດ ດ້ວຍຄວາມຫ່ວງໃຍ. ມັນບໍ່ຄືຢາງໄມ້ຕິດເສື້ອຕິດຜ້າ. ກິເລດຕິດໃນສັນດານແລ້ວເກີດທຸກພົບທຸກຊາດ, ມັນກໍປາກົດການໃຫ້ເຫັນ, ມັນນຳຕາມນຳພໍ້, ມັນບໍ່ອອກ. ຖ້າຕິດຢູ່ທີ່ກາຍໄຄແນ່ ເອົາໄປເຜົາຖິ້ມແລ້ວມັນກໍແລ້ວໄປ. ສົມມຸດວ່າເປັນປານເປັນໄຟນັ້ນ ຕັ້ງແຕ່ມື້ເກີດຮອດມື້ຕາຍ ໄຟໄໝ້ແລ້ວມັນກໍໝົດ. ແຕ່ອຸປະກິເລດຕິດໃນຂັນທະສັນດານແລ້ວ ມັນໄປທຸກພົບທຸກຊາດ. ຈະໄປເກີດເປັນພົບໃດພູມໃດ ມັນກໍຍັງນຳເຈົ້າຢູ່. ເພາະຄວາມເກີດຄືຈິດປະສົນທິ ປະຕິສົນທິຈິດ ຄວາມເກີດ ເພິ່ນບໍ່ໄດ້ວ່າປະຕິສົນທິກາຍເດ້ລະ. ຄັນເພິ່ນວ່າ ສັດໂລກປະຕິສົນທິກາຍ ໃຫ້ຜ່ອງໃສ ໃຫ້ຈະເລີນ ເພິ່ນຄົງຊິເທດແຕ່ດົນແລ້ວເນາະ. ແຕ່ພະພຸດທະເຈົ້າຂອງເຮົາເພິ່ນວ່າປະຕິສົນທິຈິດ ເມື່ອຈິດມີປະຕິສົນທິ ວິນຍານະຈິດຈຶ່ງປະຕິສົນທິຕໍ່ ຄືສືບຕໍ່ ເມື່ອວິນຍານະຈິດເຂົ້າໄປຫາປະຕິສົນທິຈິດແລ້ວ ຈຶ່ງມີສັງຂານປຸງແຕ່ງໃຫ້ເກີດຂຶ້ນມາເອງ ຮັບຮູ້ ຮູ້ສຶກ ເຕີບໂຕຂຶ້ນມາຂອງມັນເອງ. ສະນັ້ນຢ່າໃຫ້ມັນມີຕິດໃນສັນດານ ມັນຊິນຳເຮົາໄປທຸກພົບທຸກຊາດ. ອັນນີ້ເປັນສິ່ງຂ້ອງແວະທີ່ອົງສຳມາສຳພຸດທະເຈົ້າຂອງເຮົາໄດ້ພົບໄດ້ເຫັນດ້ວຍຈຸຕຸປາຕະຍານ ເຫັນການເກີດຂຶ້ນເພາະກຳເພາະວິບາກ ຈຶ່ງໄດ້ນຳມາສັ່ງສອນໂລກທັງສາມ ຄືອະຮູບພົມ ຮູປະພົມ ກາມພົບ ໂລກສະຫວັນມະນຸດໜຶ່ງ ຕະຫຼອດໄປເຖິງເຫດທິມະສົງສານ ຄືນະລົກ ເປດ ອະສຸລະກາຍ. ດີລະສານ ສອນໃຫ້ເຮົາໄດ້ລະ ລະສິ່ງທີ່ມັນຂ້ອງມັນແວະ ຢ່າໃຫ້ມັນໄປທຶບແສງແຫ່ງຈິດ ປ່ອຍໃຫ້ແສງຈິດນັ້ນຜ່ອງໃສເກີດຂຶ້ນຊິດີກວ່າ ເພາະແສງຈິດທີ່ຜ່ອງໃສກໍຈະນຳເຮົາໄປທຸກພົບທຸກຊາດ. ຈະໄປເກີດພົບໃດພູມໃດ ແສງສະຫວ່າງແຫ່ງຈິດກໍຈະມີປັນຍາອັນຜ່ອງໃສ ບໍ່ໄຮ້ຊັບອະປັນຍາ. ແລ້ວຂໍ້ທີ 13 ນັ້ນເອີ້ນວ່າມານະ ຄວາມຖືຕົວທະນົງຕົນ. ມານະນີ້ ຄັນຊິສົມທຽບໃສ່ຜົນລະໄມ້ ຄັນໄມ້ ໝາກໄມ້ ໝາກມີ້ ໝາກມ່ວງ ງ່າໃດບໍ່ມີໝາກບໍ່ມີຜົນ ມັນກໍຊິຊີ້ເກເດ ຫຼືປຽບລົງມາ ທີ່ເຮົາທຳກັນທຸກວັນຄືເຂົ້າໄຮ່ເຂົ້ານາ. ຄັນຮວງໃດມັນມີເຂົ້າລີບ ນັ້ນຄືມານະ ຊີ້ເກເດຢູ່. ຊາວນາຊາວໄຮ່ກໍບໍ່ກ່ຽວເອົາຊ້ຳ ມັນມີມານະ ມັນບໍ່ກົ້ມນຳໝູ່ ເພາະມັນບໍ່ມີຜົນ ບໍ່ມີອັດຖະ ມັນມີແຕ່ມານະ. ຄັນມັນມີຜົນຕຶງເຕັມດີນະ ມັນກົ້ມລົງນະ ເຂົາເກາະເຂົາກ່ຽວເອົາ ປະໄວ້ໃຫ້ງົວໃຫ້ຄວາຍກິນຊື່ໆ. ອັນທີ່ມັນຊີ້ເກເດຢູ່ນັ້ນ ນັ້ນຄືຄວາມບໍ່ອ່ອນນ້ອມຖ່ອມຕົນຕໍ່ຜູ້ໃຫຍ່ເປັນນິດ. ສະນັ້ນເພິ່ນຈຶ່ງຄ່ອຍຕັດໄວ້ໃນກິລິຍາວັດຖຸ 10 ຢ່າງ ອະປະຈະຍະໄມ ອະປະຈະຍາໄມ. ການບຸນຈະສຳເລັດລົງໄດ້ດ້ວຍການອ່ອນນ້ອມຖ່ອມຕົນຕໍ່ຜູ້ໃຫຍ່ເປັນນິດ ຫຼືຄູບາອາຈານ ຜູ້ສິດສອນສັ່ງສອນ ຄືຢູ່ໃນຂໍ້ທີ 11 ເປັນຄົນຫົວດື້ບໍ ຫຼືຂໍ້ທີ 10 ທີ່ວ່າສາເຖີຍຍະເນຍ ຢ່າໂອ້ອວດ ຢ່າຫົວດື້. ຄັນໂອ້ອວດຫົວດື້ນະ ເປັນຜູ້ມີມານະ ເປັນຜູ້ມີມານະ ບໍ່ຍອມລົດລະ ບໍ່ຍອມຟັງ. ມັນເປັນອະກຸສົລະກຳ ທຳແລ້ວຕິດໄປທຸກພົບທຸກຊາດ. ຊັກມັນອອກຊະ. ນ້ຳຊັກກໍບໍ່ໄດ້ເອົານ້ຳອັນອື່ນອັນໄກ ເປີດກັອກທາງນອກຊັກ ມັນກໍຊັກບໍ່ໄດ້. ເອົານ້ຳຢູ່ທາງໃນນັ້ນແຫຼະ ຄືປາລິນັງ ເອົານ້ຳໃຈຂອງເຮົານີ້ລະລ້າງໃຈ ຟອກຈິດຟອກໃຈ ນ້ຳນັ້ນມາປະສົມໃສ່ນ້ຳສິນ ນ້ຳສິນນ້ຳທຳໄປປະສົມນ້ຳໃຈ ມັນກໍເກີດເປັນໃຈອັນຜ່ອງໃສ ເພິ່ນເອີ້ນວ່າປາລິນັງ ຄືນ້ຳໃຈໃສສະອາດ. ສ່ວນປານັງແລະ ນ້ຳກິນ ນ້ຳໃຊ້ ນ້ຳເຢັນ ນ້ຳຮ້ອນເປັນທານ. ສ່ວນປາລິນັງແມ່ນນ້ຳຈິດນ້ຳໃຈອັນຜ່ອງໃສ ອັນເບີກບານ. ຄົນເຮົາຄັນມີນ້ຳໃສໃນໃຈນັ້ນ ເພິ່ນເອີ້ນວ່ານ້ຳໃສໃຈຈິງແລ້ວ ເວົ້າຈາກະມ່ວນກະງາມ ກິລິຍາທ່າທີທີ່ວາງຕໍ່ເພື່ອນຝູງຍາດມິດທັງຫຼາຍ ຕໍ່ມວນຊົນທັງຫຼາຍກໍງາມ ເພາະມີປາລິນັງ ຄືມີນ້ຳໃຈ. ສະນັ້ນ ເມື່ອເຮົາມີສິ່ງທີ່ມາຄອບງຳ ນ້ຳອັນວ່າປາລິນັງນັ້ນ ມັນເລີຍຂຸ່ນ. ຄັນມັນມີນ້ຳຂຸ່ນຢູ່ຂ້າງໃນ ແລ້ວມັນເປັນຈັ່ງໃດ? ແລ້ວມັນເປັນໂທສະບ້າງ ເປັນໂລພະບ້າງ ເປັນໂມຫະບ້າງ. ໂມຫະກໍບໍ່ແຕກຕ່າງກັນຫຍັງກັບນ້ຳຂຸ່ນ. ສ່ອງຫາປູຫາຫອຍກໍບໍ່ເຫັນ. ຊິເກັບຫອຍມາອ່ອມມາແກງມັນກໍບໍ່ເຫັນ ນ້ຳມັນຂຸ່ນ. ຄັນນ້ຳໃສແລ້ວມັນເຫັນຖະໜັດ ຕົວນ້ອຍຕົວໃຫຍ່ ເຫັນປູເຫັນປາລອຍໄປລອຍມາ. ສະນັ້ນເພິ່ນຈຶ່ງໃຫ້ມີນ້ຳໃສໃຈຈິງ ຈັ່ງຊິເຫັນໄດ້ ເຫັນບາບເຫັນບຸນ ເຫັນຄຸນເຫັນໂທດ ເຫັນນະລົກເຫັນສະຫວັນ ຢູ່ທີ່ການກະທຳຂອງເຮົານັ້ນເອງ ຢູ່ທີ່ຈິດໃຈຂອງເຮົານັ້ນເອງ. ສະມາທິກໍເກີດຈາກຈິດ ອະພິນຍາກໍເກີດຈາກຈິດ. ມີຈິດເປັນເອກັກຄະຕາ ຄືເປັນອາລົມດຽວເມື່ອໃດ ເມື່ອນັ້ນຈັ່ງເປັນສະມາທິ. ເມື່ອມີຄວາມຕັ້ງໝັ້ນ ຈັ່ງຄ່ອຍມີປັນຍາ ທີ່ຈະໄຕ່ຕອງພິຈາລະນາສະພາວະທຳ ໃຫ້ເປັນອະພິນຍາ ໃຫ້ເປັນວິມຸດ ຄືຄວາມຫຼຸດພົ້ນ. ເຈໂຕປະລິນຍາຍະ ວາລະ ຈິດໃຈຂອງຜູ້ອື່ນກໍຮູ້ໄດ້ ກໍເພາະຈິດຂອງຕົນ ຄືຄວາມສະອາດ ຄວາມຜ່ອງໃສແຫ່ງຈິດ ຄວາມເປັນໜຶ່ງເປັນເອກຂອງຈິດ. ບໍ່ແມ່ນຊິຍ່າງນຳທາງໄປໂກ້ໂກ້ກະວາລະ ຈິດຜູ້ອື່ນຄິດຈັ່ງໃດກໍຮູ້ໝົດ. ບໍ່ແມ່ນ. ເມື່ອເວລາໃດຈິດບໍ່ສຳລວມ, ຈິດຕະສັງວະໂຣ, ມີຈິດສຳລວມເມື່ອໃດ ເມື່ອນັ້ນຈຶ່ງມີຜົນເກີດຂຶ້ນ. ສະນັ້ນ ຄວາມສະຫງົບ ຄວາມລະງັບ ຊິມີລົງໄດ້ ຕ້ອງຂະຈັດປັດເປົ່າອຸປະກິເລດທີ່ມັນມີຢູ່ໃນຈິດໃຈຂອງເຮົາ. ແລ້ວຂໍ້ທີ 14 ເພິ່ນເອີ້ນວ່າ ອະຕິມານະ ຄວາມຖືວ່າຕົວດີກວ່າຜູ້ອື່ນ, ດູໝິ່ນເພື່ອນເພດພົມມະຈັນນຳກັນ. ຜູ້ນັ້ນລາວກໍບວດດົນຢູ່ດອກ, ຫາກປະຕິບັດບໍ່ທໍ່ຂ້ອຍ, ປະຕິບັດກໍບໍ່ເຫັນວ່າດີວ່າງາມຄືເກົ່າ, ຈັກບວດເອົາຫຍັງບຸລະ. ເນີ້ຍຄືຄວາມດູໝິ່ນ, ອະຕິມານະ, ດູໝິ່ນເພື່ອນພົມມະຈັນນຳກັນ, ດູໝິ່ນເພື່ອນມະນຸດນຳກັນ, ດູໝິ່ນຊາດມະນຸດຄືກັນ, ດູໝິ່ນດູແຄນໃນການຟັງລົດທຳ. ຍາພໍ່ນັ້ນເທດໄດ້ຕັ້ງແຕ່ປາກຫັ້ນລະ, ໂຕລາວກໍເຮັດບໍ່ໄດ້ດອກ. ນີ້ເພິ່ນເອີ້ນວ່າດູໝິ່ນດູແຄນໃນພະທຳ. ທີ່ຈິງແລ້ວບໍ່ແມ່ນປັນຍາຂອງລາວ, ລາວຍົກເອົາສັດຈະທຳທີ່ພະສຳມາສຳພຸດທະເຈົ້າຊົງບັນຍັດຕັດໄວ້ແລ້ວ ມາສາທົກສາທະຍາຍ ເພາະຄວາມຫ່ວງໃຍ ຫຼື ຕອບແທນບຸນຄຸນເຂົ້າປາອາຫານທີ່ອອກຕົນຍາດໂຍມນຳມາບໍລິໂພກ ເພື່ອຄວາມຢູ່ໄດ້, ເພື່ອອະນຸເຄາະແຫ່ງການບຳເພັນພຽນ. ຄິດເຫັນບຸນຄຸນທັງສອງກ້ຳສອງຝ່າຍ ເພາະອົງສຳມາສຳພຸດທະເຈົ້າຊົງບັນຍັດຕັດສັ່ງເອົາໄວ້ວ່າ ເຮົາຢູ່ໄດ້ເພາະປັດໄຈສີ່ຂອງຄົນພາຍນອກ ມາຍູ້ໜູນອຸດໜູນອຸປະຖຳຄ້ຳຊູ ຈຶ່ງເກີດຂຶ້ນໄດ້. ແລ້ວເມື່ອບວດເຂົ້າມາ ເພິ່ນກໍສຶກສາຮ່ຳຮຽນເອົາລົດທຳແຫ່ງອົງສຳມາສຳພຸດທະເຈົ້າ ນຳໄປໂຜດຜາຍຍາດໂຍມ ເພື່ອເຫັນວ່າຄຸນດີຄວາມງາມຂອງອອກຕົນຍາດໂຍມ ມີສິນມີທຳ ມີສັດທາຄືຄວາມເຊື່ອ ມີປະສັນນາຄືຄວາມເຫຼື້ອມໃສ ຈຶ່ງໃຫ້ປັດໄຈສີ່ ຄືເຄື່ອງນຸ່ງຫົ່ມ, ຢາຮັກສາໂລກ, ທີ່ຢູ່ອາໄສ ແລະ ອາຫານບໍລິໂພກ. ເພາະຄຸນຄວາມດີເຫຼົ່ານີ້, ສິ່ງທີ່ຕອບແທນໄດ້ຄືຄຸນຄວາມດີຂອງຜູ້ກະທຳຢູ່, ອຸທິດໃຫ້, ສົ່ງໃຫ້, ຍັ້ງໃຫ້ ແລະ ຊີ້ແນະແນວທາງອັນເປັນຜົນປະໂຫຍດ ນຳໄປສູ່ສຸຄະຕິໄດ້. ສະນັ້ນ ເຮົາຢ່າໄດ້ດູໝິ່ນດູແຄນ. ຕາບໃດທີ່ເຮົາຍັງບໍ່ທັນໄດ້ເປັນອະລະຫັນ, ຍັງບໍ່ໄດ້ສຳເລັດເຈໂຕປະລິນຍາຍະ ອະພິນຍາ, ບໍ່ທັນມີຫູທິບຕາທິບ, ຍັງບໍ່ກຳນົດວາລະຈິດຂອງຕົນໄດ້, ຊິໄປກຳນົດຈິດວາລະຈິດຂອງຜູ້ອື່ນໄດ້, ຊິໄປຮູ້ການກະທຳຂອງຜູ້ອື່ນໄດ້, ເປັນໄປໄດ້ຍາກ. ສະນັ້ນໃຫ້ຕັ້ງຢູ່ໃນຄວາມບໍ່ປະໝາດ, ຄືບໍ່ດູໝິ່ນດູແຄນກັນ. ໃຫ້ໃສ່ໃຈໃນຕັ້ງແຕ່ຕົນ, ອັດສະຕາລະມະນາທຳມາ, ເອົາຕົນເປັນອາລົມ, ຄືເບິ່ງວ່າຕົນທຳຖືກຫຼືທຳຜິດ, ຜິດໜ້ອຍຜິດຫຼາຍ, ຂໍ້ທີ່ຜິດເພາະມີສິ່ງນັ້ນມາເປັນປັດໄຈ, ຂໍ້ທີ່ຖອນອອກໄປໄດ້ເພາະມີສິ່ງນັ້ນມາເປັນປັດໄຈ. ນີ້ຄືອັດສະຕາລະມະນາທຳມາ, ບໍ່ແມ່ນເພິ່ນເທດໃຫ້ຄົນຕາຍຟັງດອກ. ຄັນຄົນຕາຍຟັງເຂົ້າໃຈ, ໂອ້ຍ ຕອນໄຟລຸກຂຶ້ນລາວໂດດຂະຍ່າງອອກແລ້ວ. ແຕ່ນີ້ມັນຟັງບໍ່ໄດ້. ເພິ່ນເທດໂປດຄົນທີ່ຍັງ ແລະ ເວລາເພິ່ນເອົາຂອນດອຍໄວ້ຂ້າງໜ້າ, ຄວາມໝາຍວ່າຈັ່ງໃດລະ? ຂ້າມໄປກະຄະລຳ, ລອດກະຄະລຳ. ທີ່ຈິງແລ້ວບໍ່ແມ່ນ. ສັດຈະທຳຄວາມເປັນຈິງ, ຂ້າມກະບໍ່ມົ້ມ, ລອດກະບໍ່ມົ້ມ, ຕາຍຄືກັນ. ສະນັ້ນ ເມື່ອເພິ່ນວາງສົບຄົນທີ່ຕາຍແລ້ວ ຈຶ່ງເອົາລ່ອງນ້ຳແປເຮືອນເຮົາໄປນັ່ງເລີຍຂວາງໜ້າ. ຄັນຊິຢື້ຂ້າມກະວ່າຄະລຳ, ທີ່ຈິງແລ້ວຂ້າມໄປແລ້ວມັນກະບໍ່ມົ້ມຕາຍ. ມຸດລອດໃຕ້ກະໂລງໄປ ມັນກະບໍ່ມົ້ມຕາຍ, ຮອດມື້ມັນກະຕາຍຄືກັນ. ສະນັ້ນເມື່ອເພິ່ນເທດ ເພິ່ນຈຶ່ງເທດໂປດຄົນທີ່ມາຟັງ. ເຮືອນຄົນຕາຍເພິ່ນກະເອີ້ນວ່າເຮືອນດີ, ດີເພາະໄດ້ຟັງທຳ. ອະພິທຳມາເກັດຄຳພີ ພະພຸດທະເຈົ້າເຮົາໄປສະແດງຢູ່ຊັ້ນຕາວະຕິງສານີ້ 3 ເດືອນໄຕມາດ. ນັບຕັ້ງແຕ່ມື້ເຂົ້າພະພັນສາຈົນອອກປະວາລະນາ, ອອກພັນສາເດືອນ 11 ມື້ 14 ຄ່ຳ ເພິ່ນເທດສະໜາຈົບ. ເທດສະໜາ 3 ເດືອນທັງວັນທັງຄືນ ດ້ວຍພຸດທະນິມິດ ບໍ່ຂາດເວລາໃນໂລກສະຫວັນ, ແຕ່ໄດ້ບໍລິຫານຂັນຂອງຕົນ ຄືທາດຂັນ. ສະນັ້ນ ແສນຍາກລຳບາກໜັກໜາກວ່າຈະໄດ້ຟັງ. ຫາກບໍ່ມີຄົນຕາຍເກີດຂຶ້ນ ບໍ່ໄດ້ຟັງອະພິທຳມາ. ຄັນເມື່ອເພິ່ນຕັ້ງແຫຼະ ກຸສະລາທຳມາ ທ່ານມືຖິ້ມຕັບ. ເຂົ້າໃຈວ່າທຳມະ ທຳມະຄືສັກຂີ້ແລ້ນີ້ບໍ? ແຕ່ມັນບໍ່ແມ່ນ. ເພິ່ນວ່າກຸສະລາທຳມາ ຄືກຸສົນທີ່ສະຫຼາດຜ່ອງໃສໄດ້ກະທຳແລ້ວ. ອະກຸສະລາທຳມາ ທຳດ້ວຍຄວາມເສົ້າໝອງສືບມາ. ອະພະຍາກະຕາທຳມາ ເປັນຜູ້ປະລະວາງເສີຍ, ບໍ່ເປັນສຸກ, ບໍ່ເປັນທຸກ, ບໍ່ເປັນກຸສົນ, ບໍ່ເປັນອະກຸສົນ. ສຸຂາຍະເວທະນາທຳ ສຸຂາຍະເວທະນາສຳປະຍຸດຕາ ຄວາມສຸກຊິເກີດຂຶ້ນກໍມັນເກີດຂຶ້ນເອງ. ທຸກຂາຍະເວທະນາສຳປະຍຸດຕາ ຄວາມທຸກຊິເກີດຂຶ້ນມັນກໍເກີດຂຶ້ນເອງ. ບໍ່ແມ່ນເຮົາແຕ່ງໃຫ້, ບໍ່ມີບຸກຄົນໃດແຕ່ງໃຫ້, ເຖິງເວລາມັນເກີດເອງ. ເພິ່ນວ່າຈັ່ງຊີ້. ເພິ່ນບໍ່ໄດ້ສົມນ້ຳໜ້າວ່າທຳມະ ທຳມາ. ຄຳວ່າທຳມະ ທຳມາ ຄືທຳຕໍ່ເນື່ອງ, ທຳແຕ່ພຸ້ນເຖິງພີ້. ວິປາກາທຳມະ ທຳມາ ນັ້ນຄືວິບາກທີ່ທຳຕັ້ງແຕ່ພຸ້ນຈົນຕະຫຼອດພີ້. ເອີ້ນວ່າທຳມະ ທຳມາ ຄືທຳຕໍ່ເນື່ອງ, ທຳບໍ່ຂາດຕອນ. ນັ້ນເພິ່ນເອີ້ນວ່າວິປາກາທຳມະ ທຳມາ. ສະນັ້ນເຮົາຟັງບໍ່ເຂົ້າໃຈ, ຕັ້ງແຕ່ຄົນເປັນໆ ໄປນັ່ງຟັງຍັງບໍ່ເຂົ້າໃຈ, ຊົ່ວຊິໄປໃຫ້ຄົນຕາຍຟັງມັນເຂົ້າໃຈ, ມັນຊິເຂົ້າໃຈໄດ້ຈັ່ງໃດ? ຄັນເພິ່ນໃຫ້ສິນກໍໄປເຄາະກະໂຫຼງປຶກໆ ລູກເອີຍ ມາຮັບສິນນຳເພິ່ນເດີ ອີ່ພໍ່ເອີຍ ອີ່ແມ່ເອີຍ. ບັດເຈົ້າຂອງລະບໍ່ບອກ, ພະນັ່ງທາງໜຶ່ງ ນົບທາງໜຶ່ງ ປິ່ນໜ້າໄປທາງໜຶ່ງ ເວົ້າທາງໜຶ່ງເສີຍ. ບັດຜູ້ນອນຕາຍຢູ່ໃນກະໂຫຼງພັດບອກ. ຄືຊິບໍ່ແມ່ນບຸນເພິ່ນຕອນນັ້ນເນາະ, ແມ່ນບຸນຄົນຕາຍ. ພະມາກໍແມ່ນ ຄືຊິແມ່ນຄົນຕາຍບໍ່ໄປນິມົນ ຫຼືວ່າຄົນເປັນເດ? ທີ່ໄປຍໍຂັນນິມົນພະສົງອົງເນນມາສວດມາຕິກາພະສັງຄິນີໃຫ້ຟັງ ກໍຄົນເປັນໆ ເປັນສາລະວັດ ເປັນມັກຄະທາຍົກ. ມັກຄະແປວ່າເປັນຜູ້ນຳທາງ ໃຫ້ມາຟັງອັນດີ ເລີຍເອີ້ນວ່າມາເຮືອນດີ. ແຕ່ເຮົາບໍ່ໄດ້ໃສ່ໃຈ ວ່າແຕ່ເພິ່ນເຮັດໃຫ້ຜີໃຫ້ສາງນາງໄມ້ ຈຶ່ງຕົກມາຢູ່ໃນຂໍ້ທີ 15 ຂອງກິເລດ ຄືມະທະ ຫຼົງມົວເມົາ ຫຼົງເພີດເພີນ ຫຼົງມ່ວນຫຼົງຊື່ນ ເລີຍປະລະບໍ່ໄດ້ ຊັກຜ້າບໍ່ຂາວ ຍ້ອມເລີຍບໍ່ຕິດ. ຕົກຢູ່ໃນຂໍ້ທີ 15 ເປັນຜູ້ມະທະມົວເມົາໃນສິ່ງທີ່ບໍ່ຄວນມົວເມົາ, ເພີດເພີນໃນສິ່ງທີ່ເປັນສຸກແຝງມາໃນທຸກ ຫຼືສິ່ງທີ່ເປັນທຸກແຝງມາໃນສຸກ. ມັນເປັນຫຍັງຈັ່ງຄ່ອຍທຸກຈັ່ງແຝງມາໃນສຸກ? ຄືຄວາມຮັກ ຄວາມພໍໃຈ ຄວາມລຸ່ມ ຄວາມຫຼົງ. ຄັນຮັກລູກ ເພິ່ນພັດວ່າຄືເຊືອກຜູກຄໍ, ຮັກຜົວຮັກເມຍຄືປໍຜູກສອກ, ຫວງໂພຄະຊັບສົມບັດຄືປອກສຸບຕີນ, ຖົກບາດໃດກໍລົ້ມທວນ. ມັນເປັນຢູ່ຈັ່ງຊີ້ ເພິ່ນເອີ້ນວ່າຄວາມທຸກແຝງມາໃນຄວາມສຸກ ຄືມັນແຝງມາໃນຄວາມພໍໃຈນັ້ນເອງ. ແລະຂໍ້ສຸດທ້າຍທີ 16 ຄືປະມາທະ ຄວາມປະໝາດລະເລີຍ. ເອີຍ ສະຫວັນບໍ່ມີດອກ ນະລົກບໍ່ມີດອກ. ໃຜວ່າເຫັນວ່າມີ ພາໄປເບິ່ງແດ່ນາ. ຊຸມຕາຍໄປແລ້ວບໍ່ບອກມາເບິ່ງເວີຍ ບໍ່ມາເອີ້ນໄປເບິ່ງເວີຍ. ນີ້ຄືຄວາມປະໝາດລະເລີຍ. ສະນັ້ນ ຂໍສາທຸຊົນທ່ານທັງຫຼາຍທີ່ໄດ້ສະດັບຮັບຟັງ ນຳໄປພິນິດພິຈາລະນາວ່າຖືກຫຼືຜິດ. ຖ້າຫາກວ່າຜິດພາດປະການໃດ ກໍຂໍຂະເມໂທສັງ ຂະມະຕຸເມໂທສັງ ຕໍ່ສາທຸຊົນຄົນໃຈບຸນ ຜູ້ຝັກໃຝ່ໃນທຳ ໃນຄຸນຄວາມດີ ໄດ້ມາກະທຳບຳເພັນພຽນ. ຂໍຂະມາຕໍ່ພະສົງອົງເນນ ຜູ້ທີ່ໄດ້ສຶກສາຮ່ຳຮຽນສູງກວ່າຜູ້ຂ້າ, ຜູ້ຂ້ານຳມາກ່າວມາສາທະຍາຍ, ບາງເທື່ອວ່າມີຄວາມສະຫຼັ້ງພັງພາດ ກໍຂໍອະເວໂຣໂຫມິ ຢ່າໄດ້ມີເວນມີໄພ, ບາບຢ່ານຳ ກຳຢ່າຕ້ອງ ເວນຢ່າຂ້ອງ ໄພຢ່າມີ. ຂໍໃຫ້ສາທຸຊົນທ່ານທັງຫຼາຍໄດ້ເຖິງເມືອງແກ້ວ ໄດ້ແຄ້ວບ່ວງມານ, ຂໍໃຫ້ໄດ້ພົບປະສົບສຸກອັນສຳລານ ອັນໄພບູນ ທັງປັດຈຸບັນ ແລະ ອະນາຄົດຕະການເບື້ອງໜ້າ ສູ່ຜູ້ສູ່ຄົນດ້ວຍເທີ້ນ.